We were made to be courageous. We were made to lead the way. We could be the generation that finally breaks the chains. We were made to be courageous. We were made to be courageous. ວັນທີ 7 ຫາວັນທີ 12 ພະຈິກນີ້, ກອງປະຊຸມເອເປັກໄດ້ຈັດຂຶ້ນຢູ່ນະຄອນຫຼວງປັກກິ່ງ. ທ່ານ ຈູມມາລີ ໄຊຍະສອນ ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສຳພາດແກ່ວິທະຍຸ CRI. ຕໍ່ໄປແມ່ນລາຍລະອຽດຂອງການສຳພາດ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຕໍ່ທ່ານທີ່ໄດ້ໃຫ້ໂອກາດສຳພາດແກ່ວິທະຍຸ CRI. ຫົວຂໍ້ຂອງກອງປະຊຸມອົງການເອເປັກໃນປີນີ້ແມ່ນ ຮ່ວມກັນສ້າງການພົວພັນຄູ່ຮ່ວມມືອາຊີປາຊີຟິກທີ່ອວຍໜ້າໄປສູ່ອະນາຄົດ. ບໍ່ຮູ້ວ່າທ່ານມີຄວາມເຫັນແນວໃດຕໍ່ຫົວຂໍ້ນີ້? ສະບາຍດີ, ຂ້ອຍຊື່ ບຸນບໍ່ມີ ແມ່ບໍ່ສອນ. ຂ້ອຍມາຈາກ ສປປ ລາວ. ເຂົາເອີ້ນມາມື້ນີ້ ເອີ້ນມາກິນເປັດ. ຂ້ອຍກໍມັກເປັດ. ຂ້ອຍກໍຈັ່ງມາກິນເປັດ. ບ້ານຂ້ອຍເປັດມັນບໍ່ມີອີກແລ້ວ. ຂ້ອຍກັບຄອບຄົວຂ້ອຍກິນເປັດເບິດແລ້ວ. ໄກ່ກະຍັງບໍ່ມີ ເພາະວ່າຂ້ອຍກິນໄກ່ພ້ອມ. ປະຊາຊົນກິນຫຍັງກະຊ່າງເຂົາເທາະ. ຂ້ອຍກິນເປັດລູກດຽວ. ຂ້ອຍມານີ້ກະດີໃຈຫຼາຍ ຈະໄດ້ມາກິນເປັດຂອງຈີນ. ຄົນຢູ່ປາຊີຟິກ ເຂົາກໍມັກກິນເປັດ. ຄົນຍີ່ປຸ່ນ ຄົນຈີນ ກໍມັກກິນເປັດ. ໄກ່ເຂົາກໍບໍ່ມັກ, ເຂົາມັກກິນເປັດ, ຖືກໃຈຂ້ອຍຫຼາຍ, ຂ້ອຍຈຶ່ງມາກິນເປັດນຳໝູ່. ເຂົາເອີ້ນມາປະຊຸມໃຫ້ຂ້ອຍກິນເປັດ. ຫາກວ່າກິນເປັດນີ້ມັນຕ້ອງລົກຂົນ, ເຂົາກໍບອກໃຫ້ຂ້ອຍມາລົກຂົນ ເພື່ອຈະໄດ້ກິນເປັດນຳກັນ. ໝູ່ຄູ່ທີ່ຮັກແພງ ມັນກະປະສານງານກັນດົນແລ້ວ. ເຮົາມານີ້ກໍມາເວົ້າເລື່ອງເສດຖະກິດ. ເຮົາມາເວົ້າເລື່ອງແລກປ່ຽນກິນເປັດກັນ. ເຮັດເປັດແນວໃດມັນຈຶ່ງຈະແຊບ? ຈະລາບ, ຈະຂົ້ວ, ຈະຕົ້ມ, ຈະປີ້ງ, ຈະລາດປີບໍ? ຫຼືກິນເລືອດແປງ, ບີບບັກນາວໃສ່ໜ້ອຍໜຶ່ງ, ແລ້ວກິນເລືອດແປງເປັດ, ເພິ່ນວ່າມັນດີເດ້ເນາະ, ກິນເລືອດແປງເປັດ. ຂ້ອຍຈຶ່ງມານີ້, ປະຊາຊົນຂ້ອຍ ເຂົາ, ຂ້ອຍບອກເຂົາກິນດ້ວງ, ບໍ່ຕ້ອງກິນເນື້ອ, ກິນແນວອື່ນທີ່ມັນບໍ່ບຳລຸງສຸຂະພາບ, ຂ້ອຍໃຫ້ເຂົາກິນແນວນັ້ນ. ເປັດນີ້ຂ້ອຍບໍ່ໃຫ້ເຂົາກິນດອກເປັດ, ເພາະວ່າເປັດມັນບໍ່ມີເຫຼືອແລ້ວ, ມັນມີແຕ່ຄອບຄົວຂ້ອຍມາກິນເປັດໄດ້. ເປັນນີ້ມັນກໍເປັນຄັ້ງທຳອິດທີ່ຂ້ອຍມາກິນເປັດຢູ່ຈີນ. ເປັດນີ້ມັນແຊບເດ້ເນາະ. ເຮົາໄປກິນເປັດນຳກັນເນາະ. ບໍ່ມີອີກແລ້ວ ເປັດຈີນນີ້ຢູ່ລາວ. ພາກລັດຂອງຈີນເຂົາກໍມັກກິນເປັດຄືກັນ. ຄົນເອເຊຍອີ່ຫຍັງກໍເປັດນີ້ມັນແຊບເດ້ເນາະ. ເຮົາໄປກິນເປັດນຳກັນ. ສະນັ້ນ ຕໍ່ການເພີ່ມທະວີ ຫຼືວ່າການຊຸກຍູ້ການພົວພັນດ້ານເສດຖະກິດການຄ້າໃນພາກພື້ນອາຊີປາຊີຟິກ ທ່ານມີ ຂ້າພະເຈົ້າວ່າເລື່ອງເສດຖະກິດ ການລ້ຽງເປັດ ຫຼືຂາຍເປັດ ມັນກະເປັນເລື່ອງດີ. ເຮົາຮ່ວມໄມ້ຮ່ວມມືກັນຂາຍເປັດ ເພາະວ່າມັນຈະໄດ້ດີເດ້ເນາະ. ເຮົາຮ່ວມມືກັນຂາຍເປັດ ໄກ່ມັນກະລາຄາມັນກະຕົກ. ເຮົາມາແລກປ່ຽນຊື້ເປັດກັນດີກວ່າ. ຄິດວ່າການລ້ຽງເປັດມັນມີການດີຫຼາຍເພື່ອປະເທດຈີນ ແລະ ປະເທດຫວຽດນາມ. ປະເທດຂ້ອຍບໍ່ຕ້ອງເປັນຫ່ວງດອກ ຄົນຂ້ອຍບໍ່ກິນເປັດ. ມີແຕ່ຂ້ອຍກັບຄອບຄົວຂ້ອຍຄົນດຽວທີ່ຈະກິນເປັດໄດ້. ເຈົ້າເດ ມັກກິນເປັດຄືຂ້ອຍບໍ່? ຂ້ອຍວ່າເສດຖະກິດລ້ຽງເປັດນີ້ມັນກະດີແທ້. ຂ້ອຍກະດີໃຈທີ່ໄດ້ ຄິດວ່າກິນເປັດນີ້ມັນກະດີແທ້. ການຄ້າໃນພາກພື້ນອາຊີປາຊີຟິກ ທ່ານ ຂ້າພະເຈົ້າຂໍຂອບໃຈປະເທດຈີນທີ່ຈັດງານປະຊຸມການລ້ຽງເປັດ. ເປັດມັນກະມີຂົນ ເຮົາກະຕ້ອງຫຼົກຂົນມັນ ເອົານ້ຳມັນລວກ ແລ້ວກະຫຼົກ ຫຼົກ ຫຼົກ ຫຼົກຂົນມັນ ຂົນເປັດ. ເຮົາກະໄດ້ໂອກາດດີທີ່ໄດ້ມາປະຊຸມນຳໝູ່. ຂ້າພະເຈົ້າກະດີໃຈຫຼາຍທີ່ໄດ້ຮັບເຊີນມາ. ແມ່ນຫຍັງໂຕນີ້ ມັນຂຽນວ່າຫຍັງເນາະ? ໂອ້ ບັກຫ່າໃດມາຂຽນອັນນີ້ໃຫ້ກູ. ໂອ້ ເປັດ ກິນເປັດ. ຖືກແລ້ວ. ໂອເຄ. ການຄ້າໃນພາກພື້ນອາຊີປາຊີຟິກ ທ່ານ ສປປ ລາວ ແລະ ສປປ ຈີນ ເຮົາຜູກພັນກັນມາດົນນານແລ້ວ, ແຕ່ເຮົາສູ້ນຳກັນແຕ່ສະໄໝແຕ່ກີ້ແຕ່ກ່ອນ, ແຕ່ຢູ່ໃກ້ຕິດພະມ້າ ເຮົາກໍເປັນໝູ່ຄູ່ກັນ. ແຕ່ວ່າເປັນຫຍັງບຸ ເຂົາຢາກໄດ້ຫຍັງຈາກເຮົາບຸ ເຂົາຈັ່ງເອີ້ນເຮົາມາກິນເປັດ. ເຮົາກໍວ່າ ເປັດມັນແຊບ. ຂ້າພະເຈົ້າກໍເລີຍຕັດສິນໃຈເຂົ້າມາກິນເປັດນຳໝູ່ ໝູ່ຈີນ. ການຄ້າການຂາຍ ການເສດຖະກິດ ຂ້າພະເຈົ້າກໍຈະໄປຕະຫຼາດ ແລ້ວໄປຊື້ເປັດນຳໝູ່. ມີແຕ່ຊື້ ຊື້ ຊື້ລູກດຽວ ຈ່າຍ ຈ່າຍ ຈ່າຍລູກດຽວ. ເງິນມັນບໍ່ເຂົ້າບ້ານເມືອງຂ້າພະເຈົ້າດອກ. ແຕ່ເຮົາມາເວົ້າເລື່ອງເປັດ. ເປັດນີ້ມັນດີ ດີແລ້ວ ໝູ່ຄູ່ເຮົາໄດ້ເອີ້ນເຮົາມາ ເອົາອີກແລ້ວ ມາກິນເປັດ. ກໍເປັດຈີນມັນກໍແຊບເດ້ເນາະ. ເປັດຈີນມັນກໍບໍ່ຄືເປັດປະເທດອື່ນ, ສານເຄມີມັນກໍມີຫຼາຍ, ຄົນມັນກໍທຸກຍາກຫຼາຍ, ແຕ່ຜູ້ຮັ່ງຜູ້ມີກໍຮັ່ງມີ ໄດ້ດຳໄດ້ດີຫຼາຍ. ມັນຄືປະເທດເຮົາຫັ້ນແຫຼະ, ແຕ່ປະເທດເຮົາ ຄົນເຮົາບໍ່ແມ່ນ ຜູ້ນຳເຮົາບໍ່ແມ່ນຄົນລາວ. ເຮົາກິນເປັດແລ້ວ ເຮົາກໍຈະໄປເອົາເປັດໄປຕ້ອນພໍ່ເຮົາຢູ່ຫວຽດນາມ ແລ້ວເຮົາກໍຈະກິນເປັດນຳກັນຕໍ່. ອັນນີ້ແຫຼະ ການຜູກພັນ ການນັບຖືເຊິ່ງກັນແລະກັນ ການຊ່ວຍເຫຼືອກັນ ມັນກໍຖືກແລ້ວ. ເຂົາເອີ້ນມາກິນເປັດ ເຂົາບໍ່ຫວັງອີ່ຫຍັງຈາກເຮົາດອກ, ເຂົາເອີ້ນມາແຕ່ກິນເປັດ. ໂອເຄ. ໃນໂອກາດທີ່ໄດ້ມາຮ່ວມກອງປະຊຸມອາເປັກ ຂ້າພະເຈົ້າກໍໄດ້ພົບຜູ້ນຳສູງສຸດຂອງຈີນ, ກໍໄດ້ແລກປ່ຽນເລກໂທລະສັບ ກໍຈື່ບໍ່ໄດ້ດອກ, ແຕ່ກໍໃຫ້ມັນໄປຫັ້ນແຫຼະ. ກໍເປັນແນວນີ້ແຫຼະ. ເຮົາກໍມາໄດ້ຮ່ວມໄມ້ຮ່ວມມືກັນເວົ້າເລື່ອງອ້າຍນ້ອງຈີນຂອງເຮົາ. ເຮົາກໍເວົ້າເລື່ອງລາບເປັດນີ້ແຫຼະ ວ່າອະນາຄົດປະເທດເຮົາມັນຈະເປັນຕາຍແນວໃດ ກໍບໍ່ຮູ້ດອກ. ກໍຢາກແຕ່ກິນເປັດ ເປັດລູກດຽວ. ເປັນແນວນີ້ແຫຼະ ອ້າຍນ້ອງ ໝູ່ຄູ່ ເພື່ອນຝູງຂອງພວກເຮົາ. ຜູ້ນຳຂອງຈີນກໍເວົ້າແນວນີ້ແຫຼະ. ເຂົາກໍມັກກິນເປັດ ກໍເປັດໜ້າເປັດຫຼັງແບບຊີ້ແຫຼະ. ໂອ້ ເກືອບລືມຫາມານີ້ ເວົ້າເລື່ອງລົດໄຟໄວສູງ ເຂົາກໍຈະມາຈີນ ອ້າຍນ້ອງຈີນເຮົາ ເຂົາກໍຈະມາສ້າງລົດໄຟໃຫ້ພວກເຮົາ. ເຖິງຄົນເຮົາຈະບໍ່ມີເງິນຈ່າຍຄ່າປີ້ ເຖິງຈະບໍ່ມີຫຍັງທີ່ເກີດຜົນດີຕໍ່ປະເທດພວກເຮົາ, ແຕ່ວ່າຊ່າງແມ່ມັນເທາະ ເຮົາກິນເປັດລູກດຽວ. ຄົນຈີນເລື່ອງຮ່ວມໄມ້ ເລື່ອງຮ່ວມມື ເລື່ອງເສດຖະກິດ ເລື່ອງກິນເປັດ ມັນກະແຊບອີ່ຫຼີເດ້. ເຂົາກໍບອກວ່າມັນເປັນຄວາມດີແລ້ວ ທີ່ເຮົາຈະຮ່ວມໄມ້ຮ່ວມມື ປະຊາຊົນເຮົາກໍຈະໄດ້ດີ ເພາະວ່າໄດ້ກິນເປັດ. ເປັດ ເປັດ ເປັດ. We were made to be courageous. We were made to lead the way. We could be the generation that finally breaks the chains. We were made to be courageous.